ໂອ້ ນີ້ຕາຍ. ໂຕນີ້ບໍ່ຕາຍບໍ່ໂຕນີ້? ບໍ່ຕາຍ. ອັນນີ້ຫາກສຽບບໍ່? ໂດຍ. ອັນນີ້ບໍ່ໄດ້ໂຕນີ້. ໂດຍ. ຕາຍໂຕນີ້ເນາະ. ສຽບ ອັນວ່າເຮົາສຽບ ດຽວເຮົາປະມານຫ້າມື້ຫົກມື້ ເຮັດມື້ລະໜ້ອຍນີ້. ເຮັດມື້ລະໜ້ອຍເນາະ. ເທວະດາເບິ່ງແຍງ ເງິນທີ່ເອື້ອຍໃຫ້ຂ້ອຍລ້ານໜຶ່ງ ຂໍໃຫ້ເອື້ອຍຫາເທື່ອໜ້າເທື່ອໃນ ຂໍໃຫ້ໄດ້ຫຼາຍກວ່ານີ້ອີກ. ໂດຍເນາະ. ຂໍໃຫ້ເອື້ອຍຫາໄດ້ໄວໆ. ຍ່າງເຂົ້າມາຕາມຫາກ່ອນພີ່ນ້ອງເອີຍເນາະ ຕາມຫາທາງບ່າວສອນເພິ່ນອີກກ່ອນມື້ນີ້. ມື້ວານນີ້ກໍໄປເບິດມື້ ມື້ວານນີ້ໄປທາງສວນກ້ວຍ ມື້ນີ້ໄປຫາເຊັກເບິ່ງແລ້ວບໍ່ເຫັນພີ່ນ້ອງ ຢູ່ເຮືອນຢູ່ຊານກໍຄືຊິແມ່ນແຖວນີ້ແຫຼະ ເພາະວ່າມື້ວານນີ້ໄດ້ຍິນວ່າເພິ່ນຊິມາທາງສວນມັນເນາະ. ເປັນຈັ່ງໃດບຸ ມາຢູ່ໃສເດ້ມື້ນີ້ພີ່ນ້ອງເອີຍ ຕາມຫາມື້ນີ້ກໍພໍດີບ່າວບຸນມີລາງວັນເນາະ ລາງວັນຄົນຂະຫຍັນກໍວ່າໄດ້ພີ່ນ້ອງເອີຍເນາະ. ພໍດີມີທາງເອື້ອຍໃຈດີຢູ່ທາງຕ່າງປະເທດເນາະ ເອື້ອຍສິງ ປະທຸມມະວົງເນາະ ໄດ້ຝາກເງິນມາຈຳນວນ 1 ລ້ານກີບເນາະ ໃຫ້ບ່າວບຸນມາມອບໃຫ້ບ່າວສອນເນາະ. ເຫັນລາວເປັນຄົນຂະຫຍັນພີ່ນ້ອງເອີຍເນາະ ບໍ່ຢູ່ຊື່ໆເນາະ. ມື້ວານນີ້ກໍພາບ່າວເຜິ້ງເພິ່ນໄປເອົາຂອງຕ້ອນຂອງຝາກພີ່ນ້ອງເອີຍ ກ້ວຍຄົນລະເຄືອ ບັກໃຫຍ່ເນາະ ໝຸນປ່າໝຸນດົງໄປ. ມື້ນີ້ມາຕາມຫາພີ້ແຫຼະພີ່ນ້ອງເອີຍ ຈັກຊິຢູ່ທາງໃດບາດນີ້ເນາະ ຈັກຊິເຫັນຫຼືບໍ່. ປົກກະຕິລາວກໍຢູ່ແຖວນີ້ນະພີ່ນ້ອງເອີຍ ມາມື້ນັ້ນເນາະ ແຕ່ວ່າມື້ນີ້ຈັກຊິເຫັນຫຼືບໍ່. ເອົາ ພີ່ນ້ອງເອີຍ ລືມແລ້ວ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນແດດຮ້ອນໆນີ້ແຫຼະ. ມື້ນີ້ເປັນພາລະກິດຕາມຫາບ່າວສອນເນາະ ຊິເອົານຳເງິນມາມອບໃຫ້ລາວແຫຼະພີ່ນ້ອງເອີຍ ແຕ່ວ່າລາວບໍ່ຢູ່ເຮືອນ ເຮົາຕ້ອງມາຕາມຫາຢູ່ໄຮ່ຢູ່ສວນພີ້ແຫຼະ ເພາະວ່າອາຊີບລາວຢູ່ໄຮ່ຢູ່ສວນ. ພໍ້ຢູ່ບໍ່ເດ້? ນີ້ ເຫັນແລ້ວບາດນີ້ ອັນເຫັນນີ້ບໍ່ແມ່ນຫຍັງເດ້ ເຫັນລົດຈັກ ລົດຈັກສູ້ຊີວິດແລ້ວນີ້ ຄັກອີ່ຫຼີນີ້ເນາະ. ມີໝາກມ່ວງພ້ອມ ຄືຊິແມ່ນຂອງກິນແກ້ຫິວ. ໂອ້ ຖາມຮ້ອງຫາກັນແລ້ວເນາະ ບ່າວສອນເອີຍ. ໂອ້ ຢູ່ພຸ້ນພີ່ນ້ອງເອີຍ ເຫັນແຕ່ລົດຈອດ. ເຮັດຫຍັງຫັ້ນ? ປູກມັນພີ່ນ້ອງເອີຍ ເນາະ ປູກຕະຫຼອດນະມັນນີ້. ນີ້ສະແດງວ່າຫາກະສຽບນີ້ເນາະ ແຕ່ວ່າມັນຊິຄືນຢູ່ບໍ່ນີ້? ມັນນີ້ສຽບດົນແລ້ວ ລາວຊິຊ້ຳໃສ່ໃໝ່ ຊິຕາຍແລ້ວເນາະ. ແມ່ນ ຖອດອອກໂລດ ບໍ່ຕິດຊ້ຳ. ອັນນີ້ມັນບໍ່ຕິດບໍ່ ຄັນແບບນີ້? ແມ່ນ. ຄັນຕິດມັນຕ້ອງກວ່ານີ້ບໍ່? ແມ່ນ ມັນຊິຂຶ້ນເປັນຂຽວໆແລ້ວ. ອໍ ຕາຍແບບນີ້ເນາະ. ແມ່ນ. ໂອ້ ຕ້ອງໄປຖາມອັນ ນັກວິຊາການບໍ່? ນັກຊ່ຽວຊານບໍ່? ແມ່ນ. ນີ້ເດ້ ມີໃສ່ກີ້ນີ້ເນາະ. ແມ່ນ. ນີ້ຫາກະສຽບ ຕ້ອງສຽບຕື້ນໆບໍ່? ສຽບອຽງບໍ່? ແມ່ນບໍ່? ໂອ້ ຮ້ອນແດດຊ່ຳເນາະ ແດດອີ່ຫຼີ. ໂອ້ຍ ສຽບມັນຢູ່ປ່ານີ້ມື້ນີ້ເນາະ. ໂດຍ ໂດຍ ສຽບພໍດີຊ່ຳນີ້ບໍ່? ໂດຍ. ເອົາເນາະ ສະບາຍດີພໍ່ແມ່ພີ່ນ້ອງເພິ່ນແດ່ເນາະ. ມາແຕ່ເຫິງແລ້ວ. ໂດຍ. ມາແຕ່ 6 ໂມງແລ້ວ. ມາແຕ່ 6 ໂມງ. ໝົດນີ້ກໍຄືຊິເມືອແລ້ວ. ໂອ້ ເມືອກິນເຂົ້າອີກ. ຍັງບໍ່ໄດ້ກິນເຂົ້າຊ້ຳ. ໂດຍ. ໂອ້ ມາແຕ່ 6 ໂມງເຊົ້າພີ່ນ້ອງ ເອົາມັນມາສຽບ. ມັນເຫຼືອເທົ່ານີ້ບໍ່? ໄປຊະ ໄປສຽບທາງໃດ? ໄປ ສຽບໃຫ້ມັນເບິດ. ໄປ. ສຽບໃຫ້ມັນເບິດເດ້ເນາະ. ໂດຍ. ໂອ້ ກວ້າງເຕີບເດ້ເນາະ. ໂດຍ. ຮອດໃສ ຮອດໃສ ກົກບົກນີ້ບໍ່? ໂດຍ. ອໍ ໂອ້ ນີ້ຕາຍ. ໂຕນີ້ບໍ່ຕາຍບໍ່ໂຕນີ້? ບໍ່ຕາຍ. ອັນນີ້ຫາກະສຽບບໍ່? ໂດຍ. ນີ້ ເອົາ ຂ້າງໃນເດ້ບາດ ທັງຫົວທັງຫາງ ໂຕນີ້ນະ ໂຕສຳຄັນ. ອັນນີ້ກໍບໍ່ໄດ້ເດ້ເນາະ ອັນນີ້ຕ້ອງຖອນຖິ້ມບໍ່? ໂດຍ. ຕາຍແລ້ວໂຕນີ້ ຈັກຊິແມ່ນທັງຫົວທັງຫາງໄດ໋ ບໍ່ຮູ້ຄືກັນນີ້ນະ. ຕ້ອງເບິ່ງກ່ອນ. ນີ້ກໍບໍ່ໄດ້ເນາະ. ໂອ້ ແມ່ນເບິດເລີຍນີ້. ຕາຍໝົດແລ້ວ. ຕາຍເບິດເລີຍເນາະ. ຕ້ອງສຽບຕະຫຼອດເລີຍເນາະ. ໂອ້ ເບິ່ງກ່ອນ ທາງໃດເດ້ບາດນີ້. ຄືຊິແມ່ນທາງນີ້ແຫຼະ ເຫັນໃບມັນຂຶ້ນ. ສຽບມັນ ລອງເບິ່ງກ່ອນ. ຫົວໃຫຍ່ໂລດໂຕນີ້ນະ. ໃຫຍ່ແຕ່ຫົວມັນ ໝາກມັນບໍ່ໄດ້ໃຫຍ່. ຮະ? ຫົວກັບໝາກຄົນລະອັນບໍ່? ໃຫຍ່ແຕ່ຫົວມັນ ໝາກມັນບໍ່ໄດ້ໃຫຍ່. ກະ ອັນນີ້ບໍ່ໄດ້ໂຕນີ້. ໂດຍ ຕາຍໂຕນີ້ເນາະ. ສຽບ ມາແຕ່ 6 ໂມງເລີຍ. ໂດຍ. ຄືມາແຕ່ເຊົ້າແທ້? ປູກແຕ່ເຊົ້າມັນບໍ່ໄດ້ແດດປານໃດ. ອໍ ນີ້ແດດແຮງນີ້. ປູກໄດ້ນິດໜຶ່ງນີ້ຊິເມື່ອ ເມື່ອຍ. ແມ່ນ ຢ້ານປູກບໍ່ຖືກຢູ່ນີ້. ວານນີ້ໄປເອົາກ້ວຍເນາະ. ໂດຍ. ນີ້ບັດອັນນ່າ ມາປູກມັນ ມັນບໍ່ໄດ້ຢູ່ຊື່ໆເດ້ພີ່ນ້ອງ. ນີ້ແຫຼະຊີວິດຊາຍໂສດເນາະ. ເອີຍ ນີ້ບໍ່ ໂສດແບບນີ້ຕະຫຼອດໄປ. ບໍ່ເອົາເມຍບໍ່? ຮະ? ເອົາຄືກັນ. ເອົາຄືກັນບໍ່? ໂດຍ. ອໍ ໄປ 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 ເອົາ ເລາະເຂົ້າຮົ່ມປະ ນີ້ເອົາແຖວນີ້ ໂດຍ ເຂົ້າຮົ່ມກ່ອນປະ. ເອົາ ເນາະ ດຽວກໍເບິດ ດຽວບໍ່ຫຼາຍປານໃດນະ. ໂດຍ. ມັນບໍ່ໄຫວເດ້ ພົ້ນແດດພີ່ນ້ອງເອີຍເນາະ. ໂອ້ ຍັງຫຼາຍຊ້ຳ. ໃຊ່ ຫົວ ແດດບໍ່? ແດດເດ້. ໂອ້ ໄຫວເດ້ເຮົາ. ດຽວຮອດຍາມຖອນຊິມາຖອນຊ່ອຍເນາະ. ໂດຍ. ຊ່ອຍເອົາເງິນໄດ້ ບໍ່ແມ່ນຊ່ອຍຊື້ໄດ້. ໂດຍ. ໄປເຂົ້າຮົ່ມໄປ. ໂດຍ ໄປ ໄປ ບໍ່ໄຫວແລ້ວ ໄປ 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 ໄປເນາະ ມັນບໍ່ໄຫວເດ້ນີ້ ເພື່ອຊິເບິດອັນນີ້ນີ້ ເປັນລົມແດດກ່ອນເດ້ຂ້ອຍ. ໄປ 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 ເອົາເດີ ເຂົ້າຮົ່ມເຂົ້າຫ້ອຍກ່ອນ. ລາວແບບບໍ່ມີເຫື່ອເດ້ເນາະ ເຮົາບັດເຫື່ອເດ້ ເຕັມຢູ່ພີ່ນ້ອງ. ຍັງອີກຫຼາຍບໍ່ຕິຢູ່ນີ້ນະ? ຍັງຫຼາຍ. ປະມານອີກຈັກມື້ຊິແລ້ວ ອັນວ່າເຮົາສຽບ ດຽວເຮົາປະມານ 5 ມື້ 6 ມື້ ເຮັດມື້ລະໜ້ອຍນີ້. ເຮັດມື້ລະໜ້ອຍເນາະ. ໂດຍ. ເຮົາບໍ່ໄດ້ເຮັດຊຸມື້ຕິ? ປູກກ້ວຍນະ. ໄປ ໄປນັ່ງພຸ້ນກໍໄດ້ໄປ. ໂດຍ. ເມື່ອຍ ເຫື່ອແຕກເລີຍ. ເຫື່ອແຕກເລີຍພີ່ນ້ອງເອີຍ. ເຫື່ອໄດ້ຂະຍ້ອຍ. ໂອ້ຍ ໄຫວເລີຍແບບ ເດີ ກິນສົ້ມ ກິນສົ້ມ ໃຫ້ມັນມີແຮງ. ມັນມີແຮງບໍ່ກິນສົ້ມນີ້? ໂດຍ. ໂອ້ ຫວານໄດ໋. ອັນນີ້ຄືສົ້ມໝາກມ່ວງ. ໂດຍ. ບໍ່ແມ່ນຫິວເຂົ້າບໍ່ຈັກ. ຕ້ອງໃຊ້ຢາກເຂົ້າແດ່ນະເນາະ. ໂດຍ. ກິນຢູ່. ເອົາ ເບິ່ງ ນັ່ງກ່ອນຈັກບາດພີ່ນ້ອງເອີຍ. ເປັນຈັ່ງໃດ? ບໍ່ລົ້ມດອກ. ບໍ່ລົ້ມບໍ່? ຂຶ້ນລົດ. ໂອ້ ໂອ້ ເມື່ອຍ ເມື່ອຍ ເມື່ອຍ. ອັນນີ້ຄືໄປເກັບໝາກມ່ວງຢູ່ນີ້ມາເນາະ. ກິນໝາກມ່ວງກັນເດີຊະພີ່ນ້ອງເອີຍ. ຮ້ອນແຮງ. ມາແຕ່ເຊົ້າເນາະ. ໂດຍ. ມາແຕ່ເຊົ້າ ແຕ່ 6 ໂມງເຊົ້າພຸ້ນໃດ໋ນີ້ນະ. ຕອນນີ້ບ່າຍໂມງແລ້ວເນາະ ບ່າຍໂມງ ໄດ້ແລ້ວ 11 ໂມງຊ່ຳນີ້. ບ່າຍໂມງຕິນີ້. ເບິ່ງດູວ່າເພິ່ນ 11 ໂມງ 40. ເອີ ຂ້ອຍວ່າບ່າຍເດ້ ມັນຮ້ອນແດດເນາະ. ອ້າວ ດົງນີ້ໄປຄາວດຽວນີ້ເຫື່ອແບບຍ້ອຍປັບປັບປັບ ກໍມາຕ້ອງໄວ້ໄດ້ຢູ່ເຄິ່ງຂວດ. ເຫື່ອຫຼາຍ ມັນຮ້ອນຢູ່ ແຕ່ວ່າເຫື່ອລະບໍ່ຢາດປານໃດເດ້. ບໍ່ຢາດປານໃດ ມື້ກີ້ນີ້ອອກ. ມື້ເຊົ້ານີ້ອອກກໍນັ່ງກິນຊົມນີ້ກ່ອນ. ເຫັນມັນແດກແຮງແລ້ວຕັດນີ້. ຕັດກົກມັນນີ້ເລີຍບໍ່ໄດ້ແດດປານໃດ. ດຽວຕັດເນາະ. ອ້າວ ພີ່ນ້ອງເອີຍ ກະມື້ນີ້ໄຄຢູ່ມັນໃກ້ເນາະ. ໂດຍ. ໂອ້ ລົງມານັ່ງພີ້ນະ ບ່າວສອນ. ໂດຍ. ນັ່ງຮຽງກັນຊະເລາະຢູ່ພີ້ ມາ ເຮັດນັ່ງສະບາຍແດ່ເນາະ. ໂອ້ ໂອ້ ນັ່ງພີ້ ໂອ້ຍ ເອີ ໂອ້ຍ ເມື່ອຍ ເມື່ອຍແຮງພີ່ນ້ອງເອີຍເນາະ. ຂະໜາດຍ່າງບໍ່ໄດ້ເຫິງເດ້ນີ້ນະ. ໂອ້ ຄັນໄປຄືຂ້ອຍໝູ່ ຄືມື້ວານນີ້ແຮງນັ້ນແຫຼະເນາະ ນ້ອງສອນ. ເອີ ໄປນັ້ນ ວານນີ້ເລົ່າສູ່ລາວຟັງດູ. ເປັນໄດວານນີ້ນະ ໄປນະ? ໄກແຫຼະ ໄກແຮງນີ້ບໍ່? ໂດຍ. ເບິ່ງກ່ອນນຳຄລິບບ່າວເຜິ້ງນະເນາະ. ໂອ້ ເບິ່ງກ່ອນນຳຄລິບບ່າວເຜິ້ງນະ ບ່າວສອນເນາະ. ໂດຍ. ບໍ່ເຫັນນະ ຈັກພາໄປໃສ. ຂ້ອຍວ່າ ໂອ້ ຄັນເປັນຂ້ອຍນີ້ຂ້າຖິ້ມແຖວນັ້ນໄດ໋ຂ້ອຍນະ. ພາມັນໄປເບິ່ງສວນກ້ວຍ ສວນກ້ວຍເຮົາເພິ່ງປູກໃໝ່. ບໍ່? ງາມຢູ່ບໍ່? ງາມຢູ່ບໍ່? ກ້ວຍນະ ງາມຢູ່. ພໍໃຊ້ການໄດ້ຫັ້ນ ພໍໃຊ້ການໄດ້. ເອີ ພາບ່າວເຜິ້ງໄປເບິ່ງສວນກ້ວຍຕິ ວ່າ ໂອ້ຍ ວ່າມັນເສືອໂຄ່ງກິນເບິດແລ້ວບໍ່ວ່າ. ບ່າວສອນຕົວະໄປເຊືອດແລ້ວ. ກ້ວຍນັ້ນຫຼາຍກວ່າຫັ້ນຢູ່ບໍ່? ກ້ວຍນະ ໜ້ອຍດຽວ ແຕ່ວ່າງາມເນາະ. ຢືນໜຶ່ງໃນໝູ່ບ້ານສະກີເດ້ ບ້ານສະແລວເດ້. ອັນທີ່ວ່າກ້ວຍງາມນີ້ບໍ່? ແມ່ນ. ອໍ ຜ່ານອອກມາກໍມີຫຼາຍສວນຢູ່ ກໍເປັນລູກຢູ່ ແຕ່ວ່າເຄືອບໍ່ຍາວ ເຄືອບໍ່ຍາວບໍ່ຕຶງ ເຄືອຍາວແຕ່ວ່າລູກບໍ່ໃຫຍ່. ອັນນີ້ຄືເຮົາບໍ່ໄດ້ໃສ່ຫຍັງເລີຍລະຫວາ? ມີແຕ່ ບໍ່ໄດ້ໃສ່ຫຍັງ ມີແຕ່ທຳມະຊາດລ້ວນໆເນາະ. ແບບວ່າອັນດັບໜຶ່ງໂລດນະ ຄັນກ້ວຍຂ້າງເຮົານະ. ມັນຕຶງເດ້ ຕຶງແລ້ວກໍເຄືອຍາວພ້ອມເນາະ. ໂດຍ. ພໍ່ຕູ້ນະ ເພິ່ນຍ່າງອອກມາແຕ່ບ້ານ ເພິ່ນຍັງວ່າ ໂອ້ ເຄືອກ້ວຍຄືມີແຕ່ເຄືອງາມແທ້ ເພິ່ນວ່າ. ຍັງບໍ່ໄດ້ລົງໃຫ້ພີ່ນ້ອງເບິ່ງຢູ່ ຊິລົງຢູ່ຈັກໜ້ອຍນີ້. ວ່າຕັດຄລິບຍັງບໍ່ແລ້ວ. ໂດຍ ໂດຍ. ຕິດຕາມເດີ ຊ່ອງບ່າວເຜິ້ງເດີ. ຕິດຕາມຊ່ອງບ່າວບຸນແດ່ພີ່ນ້ອງເອີຍເນາະ. ເນາະ ມື້ວານນີ້ເຮົາກໍໄປຕັດກ້ວຍຄົນລະເຄືອເປັນຂອງຝາກເນາະ. ໂດຍ. ມື້ນີ້ກໍພາກັນພຸ້ນແຫຼະພີ່ນ້ອງເອີຍ ແລ້ວວຽກແລ້ວງານກໍອວຍໆເນາະ. ໂດຍ. ເກັບການເກັບງານແລ້ວ ກໍຊ່ວງຄ່ຳໆພຸ້ນແຫຼະ ເພື່ອຊິແລ້ວເນາະ. ໂດຍ. ຕອນນີ້ກໍ 11 ໂມງ ຊິທ່ຽງແລ້ວພີ່ນ້ອງເອີຍ ຄາວດຽວໜຶ່ງ. ຕື່ນມາມື້ເຊົ້ານີ້ ປ້າ ເມື່ອຍ ຕື່ນມາມື້ເຊົ້ານີ້ ຍູ້ລົດບ່າວຈັນເນາະ. ແບັດເບິດ. ປ້າໂທ້ ຍູ້ຈົນວ່າເຫື່ອໄຫຼໄຄຍ້ອຍພີ່ນ້ອງ ມື້ເຊົ້ານີ້. ຍູ້ບໍ່ເປີດກະແຈບໍ່? ຍູ້ລົດບໍ່ເປີດກະແຈບາດນີ້ ຍູ້ລົງໄປ ໃສ່ແຕ່ເກຍ ກະແຈບໍ່ເປີດບາດນີ້. ວ້າ ຍູ້ສອງເທື່ອສາມເທື່ອນີ້ໃດກໍບໍ່ຕິດ. ເອີ ລີ້ນຫ້ອຍໄປ ລີ້ນຫ້ອຍໄປ. ເອີ ພໍຢູ່ແລ້ວເນາະ ຜູ້ອັນລໍໃສ່ເກຍກໍບໍ່ເປີດກະແຈບາດນີ້. ເອີ ບໍ່ມີໄຟອັນວ່າເປີດກະແຈເລີຍ ມີແຕ່ສຽງຕຶ້ງ ຕຶ້ງ ຕຶ້ງ ອັນນີ້. ໂອ້ ເຫື່ອໄຫຼໄຄຍ້ອຍແຕ່ເຊົ້າເລີຍ ເຊົ້ານີ້ກໍໄດ້. ເອີ ມາ ຈົນບໍ່ມີມື້ນີ້ເນາະ ໄຫຼກໍໄດ້ ມາເຫື່ອໄຫຼຢູ່ນີ້ອີກບາດນີ້ນະ ໄຫຼຫຼຸດຢູ່ພີ່ນ້ອງເນາະ. ໂດຍ. ຮ້ອນແຮງນີ້ແຫຼະ. ມື້ນີ້ກໍມາສຽບມັນ ຕົວໃດມັນຕາຍເນາະ. ໂດຍ. ສຽບຕະຫຼອດນັ້ນແຫຼະ. ຢືມລົດດີກວ່ານ້ອງສອນ. ໄປ ຊິໄປຊື້ນ້ຳຊື້ກິນ. ໄປ. ໂຕຂັບເປັນບໍ່? ໂຕຂັບເປັນບໍ່? ໄປໂລດ. ໂອ້ຍ ລະດັບນີ້. ໂອ້ ຫາຊື້ນ້ຳ ອອກໂລດ ອອກໂລດ ບໍ່ເປັນຫຍັງ. ອອກໄດ້ບໍ່? ໄດ້ດອກ ລາວກໍແຊມຄືກັນ ແຊມຄືກັນ. ພຸ້ນເດີ ອອກພຸ້ນເດີ. ເຈັບເບິດກົ້ນນ້ອງສອນ. ນີ້ ວິນໄປພີ້ເລີຍ. ເອີ ໝູ່ບ້ານນີ້ຫັ້ນ ວິນເນາະ ນັ່ງຍັງບໍ່ໄດ້ພີ່ນ້ອງເນາະ. ສະບາຍດີເຈົ້າ. ສະບາຍດີ ສະບາຍດີ. ໂອ້ຍ ໂອ້ຍເນາະ ຍັງບໍ່ທັນໄດ້ໄປໃສ ບໍ່ໄປກໍຢ່າ ຂ້ອຍວ່າ. ໂອ້ ໜັກອີ່ຫຼີພີ່ນ້ອງເນາະ. ນີ້ ອອກທາງນີ້ເລີຍ. ໄດ້ບໍ່? ໄດ້ ຕ້ອງສະເປີລອຍໄດ້ ຄືນ້ອຍຕຳໝົດມັນ ຄ່ອຍແພງ ຄ່ອຍປູກຄືນ. ເອົາດີໆເດ້. ໂອ້ ກິນເຕັມ. ເຮີ້ຍ ນີ້ຄືເປັນລົດແບບວ່າລົດລຸຍຢ່າງດຽວເດ້ນີ້ນະ ແບບວ່າຖ້າຈະເອົາລົດໃໝ່ໆມາລຸຍ ລຸຍນີ້ກໍບໍ່ໄດ້ເດ້. ຕ້ອງເອົາລົດຫ້າງພີ່ນ້ອງເອີຍເນາະ. ໂດຍ ເບິ່ງ ເອົານີ້ອອກກ່ອນ. ໂອ້ຍ ໄປໄດ້ບໍ່? ໂອ້ຍເນາະ. ໄປໄດ້ຢູ່ບໍ່? ບໍ່ໄປ ໄປເຈົ້ານະ. ໄປເນາະ. ໂດຍ. ໄປລະ ໄປລະພີ່ນ້ອງເອີຍ. ເອົາຕັ້ງໄວ້ຫັ້ນແຫຼະຂອງລາວນະ. ໂດຍ. ເນາະ. ມາພີ່ນ້ອງເອີຍ ນັ່ງຕໍ່ ພໍດີປ້າເພິ່ງເພິ່ນໄປຊື້ນ້ຳ ໂດຍ ມາກິນເນາະ. ໂດຍ. ຖ້າໃກ້ຊີ້ນີ້ບໍ່ຖືເຂົ້າເນາະ. ໂດຍ. ຄຳວ່າໄກນີ້ຖືເຂົ້າແມ່ນບໍ່? ຖື. ໄປວານນີ້ບໍ່ໄດ້ຖືບໍ່? ບໍ່ ບໍ່ໄດ້ຖື. ບໍ່ໄດ້ຖືອີກ. ວານນີ້ໄປແຕ່ຈັກໂມງວານ? ໄປສວນກ້ວຍນະ. ແມ່ນ. ໄປ 12 ໂມງ. 12 ໂມງ. ໂດຍ. ກັບມາ 5 ໂມງບໍ່ 4 ໂມງວານ? 4 ໂມງກາຍ. 4 ໂມງກາຍ ເກືອບ 5 ໂມງ. ໂດຍ 4 ໂມງກາຍ 40. ໂຕ ຢາກເຂົ້າຈ່ອຍໆເລີຍເນາະ. ຄືບໍ່ຖືໄປຊະ? ກິນສົ້ມ ກິນເຜື່ອໃຈໄວ້. ກິນສົ້ມ ກິນສົ້ມເຜື່ອໃຈໄວ້. ມັນຫິວກໍກິນສົ້ມໄວ້ກ່ອນ. ມັນຫິວຄືກິນໝາກມ່ວງນີ້. ໂດຍ. ກິນໝາກມ່ວງນີ້ຄືຕາງເຂົ້າເນາະ. ໂດຍ. ເວລາເຮົາຢາກເຂົ້າແຮງມັນກໍແກ້ໄຂໄດ້ຢູ່. ໂດຍ. ເນາະ ໝາກມ່ວງສຸກ. ມັນມີແຮງເດ້ ແບບວ່າມັນຫວານ. ມັນຫວານເນາະ ກໍຖືວ່າປະທັງອັນອາການຫິວເນາະ. ໂດຍ. ນີ້ແຫຼະ ແກ້ຫິວໄດ້ພີ່ນ້ອງເອີຍ ເພາະນີ້ຕົ້ນໝາກມ່ວງຢູ່ໃກ້ຢູ່ເນາະ. ໂດຍ. ກັບແລ້ວກະຖ້າໄປສວນກ້ວຍກະມີກ້ວຍສຸກເນາະ. ໂດຍ. ກິນກ້ວຍສຸກເນາະ. ໂດຍ. ສຸກຢູ່ບໍ່ໃນສວນ? ສຸກ ເຮົາກິນກັບບ່າວ ບ່າວຫຍັງນະ? ບ່າວເພິ່ງ ບ່າວເພິ່ງ. ບ່າວເພິ່ງຫັ້ນ. ສຸກຫຼາຍບໍ່? ບໍ່ໄດ້ຫຼາຍ ເຄືອໜຶ່ງ. ກິນຜູ້ລະສອງໝາກ ສາມໝາກ. ແລ້ວເວລາເຈົ້າໄປເອົາກ້ວຍອອກມາຂາຍນີ້ ໄປມື້ໜຶ່ງຈັກເທື່ອ? ໄປລອບດຽວບໍ່? ລອບດຽວ ບາງເທື່ອກໍສອງລອບຈົນຮອດຄ່ຳ. ໄປ 5 ໂມງໄດ້ສອງລອບ. 5 ໂມງເຊົ້າ? 5 ໂມງເຊົ້າແລ້ວກັບມາ ແລ້ວກໍເຂົ້າໄປອີກ. ກັບມາຮອດ 12 ໂມງ ຮອດເຮືອນ. ແລ້ວແມ່ນກັບໄປອີກ? ໂດຍ ແລ້ວໄປເອົາອີກ. ໄປເອົາອີກ. ແລ້ວກໍປະມານ 5 ໂມງອີກແລ້ວ ຮອດ 5 ໂມງ. ປະມານ 5 ໂມງແລງ. ໂດຍ 5 ໂມງແລງ ຮອດເຮືອນ. ແລ້ວບັດນີ້ເຮົາຖ້ຽວໜຶ່ງເຮົາໃສ່ຈັກເຄືອນີ້ ທັງໜ້າທັງຫຼັງ? ປະມານ 12 ເຄືອແຫຼະ ກ້ວຍຊ່ຳນັ້ນ. ຖ້າອັນກ້ວຍຊ່ຳມື້ວານນີ້ນະ? ໂດຍ. 12 ເຄືອ. ປາດໂທ້ ພີ່ນ້ອງເອີຍເນາະ. ຊ່ຳນັ້ນ 12 ເຄືອກໍໄດ້ລະ 160 170 ໂລ. 160 170 ໂລ. ຖືວ່າໜັກ 170 ໂລບໍ່ຫຼຸດແລ້ວ. ໃສ່ເຕັມລະບົບອີ່ຫຼີ. ໂດຍ. ຂ້າງຫຼັງ ຂ້າງຫຼັງເກົ້າເຄືອ ຂ້າງໜ້າສາມເຄືອ. ບັດນີ້ໂຕເມື່ອຍນີ້ ເມື່ອຍໂຕຂ້າງໜ້າເນາະ ເພາະວ່າມັນໜັກເນາະ ເຮົາບັງຄັບເນາະ ຄຶງເດ້. ມັນບໍ່ຄືຂ້າງຫຼັງເດ້ ເຮົາຄຶງ ມັນກໍອີກແບບໜຶ່ງເນາະ. ໂດຍ. ແຕ່ໂຕນີ້ມັນງັດແຂນເຮົາແມ່ນບໍ່? ຄືບ່າວເພິ່ງເພິ່ນນັ່ງມາວານນີ້ເມື່ອຍບໍ່? ເມື່ອຍ ເມື່ອຍແຕ່ເຄີຍແລ້ວ ມັນບໍ່ໄດ້ເມື່ອຍປານໃດ. ເຄີຍແລ້ວ. ເວົ້າງ່າຍ ຄົນແຖວນີ້ເພິ່ນມີແຕ່ເອົາກ້ວຍໄວ້ຂ້າງໜ້າເນາະ. ໂດຍ. ແລ້ວມັນກາຍເປັນໄດ້ກ້າມແຂນເດ້. ໂດຍ. ຊິນເດ້ ກ້າມເດ້ບັກໃຫຍ່ໜຶ່ງພີ່ນ້ອງເອີຍເນາະ ເປັນມັດເປັນມັດ ແຂງແຮງໄດ໋ ຄົນແບບນີ້ນະແຂງແຮງ ເພາະວ່າເຮົາໄດ້ໃຊ້ເຫື່ອແຮງແບບຍົກຂອງໜັກເນາະ. ໂດຍ. ແຮງ ຄົນແບບເຮັດເຫື່ອເຮັດແຮງກັບພວກໜັກໆນີ້ ຍົກຫຍັງກະສະບາຍເນາະ ຍົກຂອງໃຫຍ່ໆກໍຄືເບົາ. ໂດຍ. ເຄີຍເຮັດຕະຫຼອດ. ໂດຍ. ມັນເຄື່ອງໜັກກໍກາຍເປັນເຄື່ອງເບົາ. ອັນເລີ່ມເຮັດອັນແບບໜັກໆ ແບບເຮັດກ່ຽວກັບກ້ວຍ ແບບວ່າຫາເຂົ້າເຮັດສວນເຮັດຫຍັງ ເລີ່ມຕັ້ງແຕ່ອາຍຸປະມານຈັກປີ ຈຳໄດ້ບໍ່? ປະມານ 5 ປີນີ້ນະ. ປະມານ 5 ປີ 6 ປີ 5 ປີ 6 ປີ. 7 ປີ 7 ປີ 7 ປີ 6 ປີນັ້ນ. ໄປເຮັດນຳພໍ່ບໍ່ຕອນນັ້ນນະ? ໂດຍ. ນ້ຳກໍບໍ່ມີ ກະດາດເດີພີ່ນ້ອງເອີຍ ຮ້ອນເດ້. ຄືອະໄລ? ເອົາ ເຊັດບໍ່? ຈະເຊັດໂລດ ເຮົາບໍ່ເຊັດກໍຢ່າດອກ. ບໍ່ເຊັດບໍ່? ບໍ່ໄຫວເດ້. ເຫື່ອໄຫຼຂະຍ່ອຍພີ່ນ້ອງເອີຍ. ໂດຍ. ເຊັດເຫື່ອກ່ອນ. ບໍ່ໄຫວດີເດ້ນີ້. ເອົາ ໃຄແດ່ບາດນີ້ເນາະ ລົມມາພໍດີເຢັນແດ່. ໂດຍ. ແຕ່ລະມື້ກໍບໍ່ໄດ້ຢູ່ຊື່ໆເນາະ ເພາະວ່າມີສອງສວນເນາະ ຫຼັກໆເລີຍເນາະ. ໂດຍ. ຢ່າງຢູ່ກໍມື້ໜຶ່ງເນາະ. ໂດຍ. ມື້ໜຶ່ງສອງມື້ເນາະ. ໂດຍ. ແຕ່ວ່າອັນນີ້ນີ້ ເຮົາກໍມາສຽບ ແບບວ່າບໍ່ແມ່ນແບບເຮັດແລ້ວນະເນາະ ແບບວ່າຄ່ອຍເຮັດເນາະ. ໂດຍ. ສຽບໄປນຳ ແລ້ວກໍຫາລຳໄປນຳ. ຕ້ອງໄປຫາລຳມາອີກບໍ່ນີ້? ໄປຫາລຳ. ມັນຊິພໍຢູ່ບໍ່ຊ່ຳນີ້ນະ? ອັນໄປຫາສຽບໂຕມັນຕາຍ. ບໍ່ພໍລະ. ຕ້ອງໄປຫາມາອີກນີ້ເນາະ. ຫາລຳມາສຽບເພີ່ມອີກ. ໂດຍ. ເນາະ. ຍັງອີກຫຼາຍໂຊນນະເນາະ ຕາຫຼາຍເນາະ. ໂດຍ. ເພາະວ່າເພິ່ນປູກແຕ່ຫົວປີນີ້ນະ. ໂດຍ. ຄືຊຳຕອນນີ້ນະ ຝົນມັນຊິຕົກໃສ່ລະ ຊິບໍ່ຕາຍ. ໂດຍ. ແຕ່ວ່າມັນອັນນີ້ຊ່ວງບັດເວລາຝົນຕົກຄົງຊິເນົ່າຊ່ຳຫົວເນາະ. ມັນຕ່ຳເນາະ. ໂດຍ. ຊ່ວງຊິນ້ຳຂັງຫັ້ນນະຕອນນີ້. ນ້ຳມັນຂັງ ມັນຍາມຝົນຕົກ. ແມ່ນບໍ່? ໂດຍ. ຢ້ານແຕ່ເນົ່າເບິດເດ້ແບບເນາະ. ເບິ່ງຊົງ ເຂົາເຮັດນາກ່ອນໄດ້ບິດຫັ້ນ. ໂອ້ ປົກກະຕິນີ້ເພິ່ນເຮັດນາບໍ່? ໂອ້ ນາເດ້ນີ້ເດ້. ຈົນຮອດພຸ້ນ ແລ້ວເຂົາເຮັດມັນອີກ. ບໍ່ລອດດອກນີ້. ເນົ່າ ເພາະນ້ຳມັນ ເປັນນ້ຳຢູ່ນ້ຳ. ນ້ຳມັນຊິຂັງອັນນີ້ເນາະ. ເອົາ ຖ້າບ່າວເຜິ້ງເພິ່ນໄປຫາຊື້ນ້ຳຊື້ໃນມາໃຫ້ພີ່ນ້ອງ. ບ່າວບຸນກໍຍ່າງມາແບບຕາມຫາເລີຍ ທາງບ່າວຈັນກັບບ່າວບຸນເພິ່ນໄປອີກທາງໜຶ່ງເນາະ. ໂດຍ. ແບ່ງໆກັນໄປພີ່ນ້ອງເອີຍເນາະ ຕາມຫາຢູ່ສວນເລີຍມື້ນີ້. ມື້ວານນີ້ໄປສວນກ້ວຍ ມື້ນີ້ມາສວນມັນເນາະ. ໂດຍ. ສະຫຼັບປັບປ່ຽນ ສວນມັນ ສວນກ້ວຍ ສວນມັນ ສວນກ້ວຍເນາະ. ໂດຍ. ຢ່າງຜັກກໍຜັກເລັກໆນ້ອຍໆເນາະ. ໂດຍ. ເພາະວ່າມັນຕ້ອງເຮັດເດ້ພີ່ນ້ອງເນາະ ຢູ່ຜູ້ດຽວເດ້. ເວົ້າງ່າຍ ເຮົາເຮັດຜູ້ດຽວເນາະ ທຸກຢ່າງເນາະ. ປູກຜູ້ດຽວ ເວລາປູກນີ້ປູກຜູ້ດຽວເນາະ. ໂດຍ. ແຕ່ວ່າເວລາຖອນນີ້ຫາເຫື່ອຫາແຮງ. ໂດຍ. ໄປເອົາແຮງໝູ່ ຄືໝູ່ແຫຼະ. ບໍ່ພັກແລ້ວນັ້ນ. ສວນໂຕໃດເຂົາກົນກໍໄປສວນນັ້ນໂລດ. ເວລາຮອດອັນວ່າ ມື້ຮອດອັນວ່າຊິຖອນນີ້ ເພິ່ນມາບອກຮອດເຮືອນຊີ້ບໍ່ ໝູ່ຄູ່ນະ? ໂຕເຫັນໝູ່ກົນໂຕໄປໂລດ. ໄປແລ້ວບໍ່? ບໍ່ໄດ້ຖ້າໃຫ້ບອກບໍ່? ແບບວ່າຫຼາຍຄົນໂພດເຫັນ ໃຫ້ໄປໂລດ ບໍ່ຖ້າໄດ໋ ຖ້າຈະເຈົ້າບໍ່ໄດ້ແຮງເຂົາອີກ. ຂໍໄປໂລດ ບໍ່ມີໃຜຮ້າຍດອກ. ໂດຍ. ບັດນີ້ພໍເພິ່ນເຫັນໜ້າເຮົາໄປແລ້ວ ບັດໜ້າເພິ່ນກໍມາຖອນຊ່ອຍເຮົາເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ມື້ນີ້ບ່າວບຸນຕາມມາຫາຮອດສວນປ່າມັນ ກໍຖືວ່າມີລາງວັນມາໃຫ້ຢູ່ໄດ໋ມື້ນີ້ນະ. ໂດຍ. ລາງວັນຫຍັງ? ຮະ? ລາງວັນຫຍັງ? ຈັ່ງວ່າແຫຼະດຽວນີ້ເນາະ. ໂດຍ. ມີລາງວັນມາໃຫ້ຢູ່ມື້ນີ້ເນາະ. ໂດຍ. ຊິເປັນລາງວັນຫຍັງເນາະ? ບໍ່ຮູ້ແຫຼະ. ໂອ້ ເກີບຍັງຄືສູ້ຄັກແທ້ນີ້ບໍ່ ເກີບນີ້. ເກີບແຕ່ງ. ຮະ ເກີບແຕ່ງບໍ່ນີ້ນະ? ໂອ້ຍເນາະ ແຕ່ງກໍແຕ່ງເກີນອັນນີ້. ແມ່ນບ່ອນນັ້ນໂລດ. ຖິ້ມລົງປ່າຫັ້ນ. ຖິ້ມລົງປ່າ. ໂອເຄ ນັ້ນແຫຼະ ຖິ້ມລົງເລີຍ. ຄັກໂລດເອົານີ້. ອັນນີ້ນີ້ໃຊ້ຈັກເດືອນ? ເລັ່ງບາດດຽວເລີຍ ຄູ່ນີ້ນະ. ຮະ? ໃຊ້ຈັກເດືອນໄດ້ຄູ່ນີ້? ດົນແລ້ວ. ແຕ່ວ່າມັນຂາດ ມັນຄັກເດ້. ປະມານ ໃຊ້ຄັກເດ້ ໄດ້ແລ້ວ 9 ເດືອນ. 9 ເດືອນ. ໃຊ້ປະຢັດນະ ໃຊ້ປະຢັດ. ປະຢັດ ມັນປະຢັດບໍ່ໄດ້ດອກແບບນີ້ເນາະ. ເນາະເພິ່ງ ໂອ້ຍ. ມີເກີບບໍ່ເພິ່ງຢູ່ເຮືອນນັ້ນ ວ່າຊິຫຍິບມາໃຫ້ ຢ້ານມັນນ້ອຍໂພດໄດ໋. ເນາະ ຢ້ານວ່າມັນເປັນຂອງ ດົນນະ ຂອງເກົ່າທີ່ອ້າຍໃສ່ແລ້ວກໍບໍ່ເປັນຫຍັງຕິເນາະ. ບໍ່ເປັນຫຍັງດອກ ເກີບເຮັດວຽກ ເຮັດຮົ້ວເຮັດສວນມັນຊິເປັນຫຍັງ. ໂດຍ. ໄນກີ້ຢູ່ເດ້. ບັດຢູ່ເຮືອນກໍປ່ຽນເກີບເຫັນ ໃສ່ເກີບອັນນັ້ນ. ເພາະວ່າອັນນີ້ນະ ເຮົາເກີບເຮັດໄຮ່ເຮັດສວນ. ໂດຍ. ຍ່າງສະດວກສະບາຍ ແຕ່ວ່າ ໂດຍ. ໄປເບິ່ງຢູ່ຕະຫຼາດເຊໂນໃຫ້ເດີ ເພິ່ນມາຮອບໜ້າເດີ. ໂດຍ. ແຕ່ວ່າ ແຕ່ວ່າເບີ 42 ເນາະ. ເຫັນວ່າໃສ່ສະດວກສະບາຍກໍສະບາຍໂພດ. ໂດຍ. ລະບົບນີ້ລະ ລະບົບຕີນບໍ່ເນົ່າ. ລະບົບລະບາຍຄວາມຮ້ອນ. ຕີນບໍ່ເນົ່າ ເພາະວ່າມັນຊ່ອງລະບາຍມັນອອກສະບາຍເດ້. ມີແຕ່ລະບົບຢາງແບນເດ້ນີ້. ກືອບແຕ່ງ ເກືອບແຕ່ງ ວານລາວກໍເກືອບແຕ່ງ ລາວກໍວ່າ ໂອ້ຍ ເອົາເບິ່ງກ້ອງກ່ອນໄດ້ບໍ່ເພິ່ງ ເດ້ງອອກໄດ້ຈັກ ຢ່າມັນເດ້ງອອກໄດ້ພີ່ນ້ອງເນາະ ຍັງຄືເກົ່າ. ເອົາເນາະ ເອົາຊະເນາະ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ພໍດີມື້ນີ້ກະຄືມີທາງເອື້ອຍໃຈດີເນາະ ເພິ່ນຝາກເງິນຈຳນວນໜຶ່ງເນາະ ມາໃຫ້ບ່າວບຸນມອບໃຫ້ທາງບ່າວສອນເນາະ ຫຼືວ່າບ່າວສອນຊິໄປເຮັດຫຍັງກະແລ້ວແຕ່ລາວ ລາວຊິເກັບໄວ້ກະແລ້ວແຕ່ລາວ ຫຼືວ່າລາວຢາກໄດ້ອີ່ຫຍັງເປັນການສ່ວນໂຕເປັນພິເສດກະແລ້ວແຕ່ລາວເນາະ. ໂດຍ ຢາກໄດ້ຫຍັງສຸດໆ ແບບວ່າຄືເຄື່ອງຢູ່ໃນກາຍນີ້ ເປັນຄວາມຄິດສ່ວນໂຕຫັ້ນນະ ແບບບໍ່ແມ່ນຂອງຊິ້ນໃຫຍ່ປານໃດນະ. ຢາກຊື້ນ້ຳມັນລົດ ຊື້ນ້ຳມັນຕັດຫຍ້າສວນ ຄັນມີຈັກ. ຮອບໜ້າເດີ. ໂດຍ ມີແຕ່ອັນນ້ຳມັນລົດນີ້ ບໍ່ແມ່ນວ່າຂີ່ດິນໃດ ຂີ່ໄປສວນເນາະ. ໂດຍ ຫຼັກໆເລີຍ ສວນລາວໄກເດ້. ສວນໄກ ຫຼັກໆເລີຍນີ້ຄືໃຊ້ນ້ຳມັນລົດ ນ້ຳມັນລົດລີນນະ ຍັງຫຼາຍແນວ ແລ້ວກະຄັນເຂົາຊື້ໃຫ້ຈັກ ຄັນເຂົາຊ່ອຍ ກໍຊື້ນ້ຳມັນຊິຕັດຫຍ້າສວນອີກ ຕັດຫຍ້າສວນອີກ. ໂດຍ ອໍ ຄືເວົ້າງ່າຍ ຖ້າໄດ້ເງິນມາກໍບໍ່ໄດ້ວ່າຊິໄປຊື້ແນວອື່ນ ຊິໄປຊື້ໂຕອັນວ່າມາເປັນປະໂຫຍດນະ ໄວ້ທຳການກະເສດ ໄວ້ ໄວ້ທຳການກະເສດເນາະ. ຊື້ນ້ຳມັນຫຼັກໆ ແລ້ວບໍ່ໄດ້ຢາກໄດ້ຫຍັງ ຢາກໄດ້ນ້ຳມັນ ຢາກໄດ້ນ້ຳມັນໄປສວນ ໄປຕັດຫຍ້າເນາະ. ແຕ່ວ່າມີເຄື່ອງຕັດຫຍ້ານີ້ກໍແມ່ນໄດ້ຊື້ນ້ຳມັນໃສ່ເຄື່ອງຕັດຫຍ້າເນາະ ແຕ່ວ່າເຄື່ອງຕັດຫຍ້າຍັງບໍ່ໄດ້ມີ. ໂດຍ ຊື້ລີນອີກ ຊື້ລີນໃສ່ລົດຈັກ ລີນໃຊ້ຢູ່ທາງຫຍ້າອີກ. ອໍ ຮອບໜ້າເດີ ເຄື່ອງຕັດຫຍ້າເດີ. ໂດຍ ອ້າຍເມືອບ້ານນີ້ ເພື່ອອ້າຍຖືກເລກ ອ້າຍຊິຊື້ມາໃຫ້. ໂດຍ ໂອ້ ຖືກເລກແລ້ວມື້ນີ້ນະ ເລກອອກແລ້ວມື້ນີ້ ມື້ນີ້ກໍສ່ຳນ້ອງສອນຖືກເລກແລ້ວ ເງິນກໍໃຊ້ສອຍແບບປະຢັດເປັນປະໂຫຍດທີ່ສຸດເນາະ. ໂດຍ ໂດຍ ຮອບໜ້າອ້າຍຖືກເລກ ພໍດີອ້າຍຊື້ເຄື່ອງຕັດຫຍ້າມາຝາກ. ໂດຍ ເນາະ ຄັນອ້າຍຖືກເລກເດີ. ໂດຍ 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 ມາຊະເນາະ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍເນາະ. ຈັກໜ່ອຍເມືອຫາກິນເຂົ້າກິນນ້ຳແລ້ວນີ້ ຫິວເຂົ້າແລ້ວນີ້ເນາະ. ນີ້ເດີ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ 10 ພໍດີເນາະ. ນັບຮອດ 10 ແລ້ວ ກັບມາອັນດາໜຶ່ງອີກເດ້ ຄືອັນປະຕູອາເລຍນີ້. ເອົາເນາະ ກໍເປັນເງິນຈຳນວນ 1 ລ້ານກີບເນາະ ຈາກເອື້ອຍໃຈດີເນາະ. ດຽວຈັ່ງບອກຊື່ລາວ. ບ່າວສອນ ຮັບເອົາກັນເດີ. ໂດຍ ນີ້ເດີ ນົບເອົາກ່ອນນ້ອງສອນ. ນົບມືເອົາຊື່ເດີ ເອົາເງິນນຳເພິ່ນເດີ. ຂອບໃຈຫຼາຍໆເດີ ເພິ່ນທີ່ໃຫ້ເງິນນຳຂ້ອຍ. ໂດຍ ເອົາ ນີ້ເດີ ເນາະ ເອົາ ນີ້ ຂ້ອຍບອກຂ້ອຍສອນນັ້ນແຫຼະພີ່ນ້ອງເນາະ. ເນາະ ກໍເປັນເງິນທາງເອື້ອຍໃຈດີ ເອື້ອຍສິງ ປະທຸມມະວົງ ຢູ່ທາງຕ່າງປະເທດເດີ. ໂດຍ ເພິ່ນຝາກມາໃຫ້ 1 ລ້ານກີບເນາະ. ກະນີ້ແຫຼະ ຄືເຈົ້າເວົ້າແຫຼະ ຄຳວ່ານັ້ນກະຊື້ນ້ຳມັນເນາະ ໂດຍ ໃນການກະເສດໄວ້ປະຢັດໃຊ້ສອຍທີ່ສຸດຫັ້ນແຫຼະ. ໂດຍ ເນາະ. ແຕ່ວ່າເງິນ 1 ລ້ານກີບນີ້ ຖ້າເຮົາຫາເອງນີ້ກະເດືອນໜຶ່ງກະຍັງບໍ່ໄດ້ໄດ້ເດ້ເນາະ. ໄດ້ບໍ່? ບໍ່ໄດ້ແຫຼະ ເຮົາແຮ່ງແຕ່ເຮັດວຽກຕະຫຼອດ. ຂາຍກ້ວຍກະໄດ້ແສນໜຶ່ງ ກະໄດ້ໃຊ້ນ້ຳມັນລົດອີກ. ເທື່ອກະແກ່ກົກມັນ ເທື່ອກະໄປສວນກ້ວຍກະໝົດຄືເກົ່າ. ເທື່ອກະໂລລະພັນດຽວນີ້. ໂດຍ ໄປຕັດກະຍັງຂາດແຕ່ 60 ພັນ. ເພິ່ນກໍແກ່ໄດ້ 100 ໂລ. ເພິ່ນກໍບໍ່ຢາກຂາຍເດ້ເພິ່ນວ່າ ເພິ່ນເວົ້າກັບບ່າວເພິ່ງນະ. ເອົາໄວ້ຄົນກິນດີກວ່າເພິ່ນວ່າ. ມັນຖືກບໍ່? ແມ່ນ ຊ່ວງນີ້ນະກ້ວຍຖືກບໍ່? ໂດຍ ຖືກອີ່ຫຼີ. ປົກກະຕິນະໂລເທົ່າໃດ? ໂລ 1,100. ຂ້ອຍໄປຖາມເມື່ອກີ້ນີ້ນະ ຂ້ອຍຊິໄປຕັດຢູ່ ໂອ້ຍ ຢ່າແຫຼະ ໂລ 1,100. ຄົນບ້ານ ບັດນີ້ຄ່າໂຕອັນເຮົາຊິເອົາແກ່ອອກມານີ້ແຫຼະເນາະ. ໂດຍ ໃສ່ນ້ຳມັນແກ່ອອກມາອີກບັດນີ້ ມັນກະບໍ່ 40 ແລ້ວ ໃສ່ນ້ຳມັນ ບັດມາຂາຍໄດ້ 50 ຂາຍໄປໄດ້ແສນໜຶ່ງ. ຄືສາມເຄືອ ສີ່ເຄືອມື້ວານນີ້ໄດ້ແສນໜຶ່ງ ແສນປາຍ. ຄ່າເຮົາປູກອີກກໍບໍ່ໄດ້ເນາະ ຄ່າອັນນັ້ນອີກບໍ່ໄດ້. ບໍ່ຮອດດອກແສນປາຍ. ບໍ່ຮອດບໍ່ ສີ່ເຄືອມື້ວານ? ບໍ່ຮອດ. ສີ່ເຄືອບໍ່ຮອດແສນບໍ່? ບໍ່ຮອດດອກ. ເຈົ້າຄິດລອງເບິ່ງ ນ້ອງເພິ່ນຈັ່ງວ່າ ນີ້ ເອົາໄວ້ຂາຍ ສົມມຸດວ່າ 100 ໂລນີ້ ເຂົາຕັດແລ້ວ 10 ໂລ ຍັງ 90 ໂລ. ນີ້ ເອົາ ເຂົາຄືຕັດເອົາເນາະ. ເນາະ ເຂົາຕັດເປີເຊັນເຂົາເດ້. ຕັດເປີເຊັນ. ໂອ້ ຄື 100 100 ໂລຕັດອອກ 10 ເປີເຊັນ. ໂດຍ. ໂອ້ ຕັດເປີເຊັນເອົາອີກ ໂລລະພັນກໍໄດ້ພີ່ນ້ອງເນາະ. ໃຜຕັດນີ້ນະ? ຮະ? ຄົນຊື້ແລ້ວ. ຄົນຊື້ຫັ້ນແຫຼະ ຫຼາຍຄົນ. ເຈຢູ່ພຸ້ນກໍຕັດ 8 ເປີເຊັນ ເຂົາກິນ 2 ເປີເຊັນ. ເວົ້າງ່າຍ ເຮົາ ເຂົາບໍ່ໄດ້ຕັດ ເຮົາບໍ່ໄດ້ຂາຍແບບວ່າ ຄືກັນນັ້ນ. ບໍ່ໄດ້ຂາຍເຕັມເນາະ. ບໍ່ແມ່ນວ່າ ໂອ້ຍ ຄັນ 100 ໂລ ໂຕໄດ້ໝົດ 100 ໂລເລີຍຈະຂາຍ. ນີ້ຍັງເປີເຊັນເຂົາອີກ. ທີ່ວ່າຊັ້ນແຫຼະ ທາງບ່າວເຜິ້ງຖາມເພິ່ນວ່າ ອ້າວ ນ້ອງຄືບໍ່ເອົາໄວ້ຂາຍ ຫຼືວ່າເອົາໄວ້ກິນ? ບໍ່ ຂາຍກໍບໍ່ໄດ້ ເອົາໄວ້ໃຫ້ຄົນກິນຊື່ໆ ລາວຊີ້ນະ. ໂດຍ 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 ເອົ້າ ດຽວຈັ່ງວ່າກັນຊະເນາະ. ເອົ້າ ມີແຕ່ນົບມືຝາກ ອັນວ່າ ຂອບບຸນຂອບຄຸນທາງເອື້ອຍໃຈດີເພິ່ນເດີເນາະ ທາງເອື້ອຍ ຂອບຄຸນຫຼາຍໆເດີ ເອື້ອຍໃຈດີ. ໂດຍ. ຄວາມເຈັບຢ່າໄຂ້ ຄວາມໄອຢ່າມີເດີ ຂໍໃຫ້ຢູ່ດີ ຢ່າຫົວນະບໍ່. ບໍ່ເພິ່ງຢ່າເບິ່ງແມເນາະ. ເອີ ໂດຍ ເອົ້າ ຄວາມເຈັບຢ່າໄຂ້ ຄວາມໄອຢ່າມີເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ເທວະດາເບິ່ງແຍງ ເງິນທີ່ເອື້ອຍໃຫ້ຂ້ອຍລ້ານໜຶ່ງ ຂໍໃຫ້ເອື້ອຍຫາເທື່ອໜ້າເທື່ອໃນ ຂໍໃຫ້ໄດ້ຫຼາຍກວ່ານີ້ອີກ. ໂດຍເນາະ. ຂໍໃຫ້ເອື້ອຍຫາໄດ້ໄວໆ ເງິນ. ຂອບໃຈຫຼາຍໆເດີ. ໂດຍ ສາທຸເນາະ. ເອົາ ເກັບໄວ້ບັດນີ້ເນາະ. ໂດຍ. ໄປຊະພີ່ນ້ອງເນາະ ວ່າອັນສອນເພິ່ນກໍຊິຫິວເຂົ້າຫິວນ້ຳແຫຼະ ບ່າວບຸນກໍຄືອະໄລຂະຍ່ອຍເບິດອັນນະ ທິດຊູກ່ອງໜຶ່ງເລີຍພີ່ນ້ອງເອີຍເນາະ. ໂດຍ. ມັນບໍ່ໄຫວແລ້ວ ມັນຮ້ອນເດ້ນີ້. ໂດຍ. ໄປຊະເນາະ ມີແຕ່ພົບເຈີກັນໃໝ່ເດີຊະພີ່ນ້ອງເນາະ. ມື້ນີ້ກໍ ໂດຍ ຕາມຫາບ່າວສອນຢູ່ສວນເນາະ. ໂດຍ. ເພື່ອນີ້ແຫຼະ ເອົາເງິນມາໃຫ້ລາວພີ່ນ້ອງເອີຍ ເພາະວ່າລາວບໍ່ຢູ່ເຮືອນເນາະ ຕາມມາເຖິງປ່າສວນມັນເລີຍມື້ນີ້ເນາະ. ໂດຍ. ໄປ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງເອື້ອຍເນາະ ທີ່ໄດ້ ໂດຍ ໃຫ້ບ່າວບຸນເປັນສະພານບຸນ ໂດຍ ມອບເງິນໃຫ້ທາງບ່າວສອນ ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເອື້ອຍຊິເຮັດທຸລະກິດການງານໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ໄປ ສຳລັບມື້ນີ້ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຫຼື FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີເດີ. ສະບາຍດີ. ຮ້ອນນະພີ່ນ້ອງເອີຍ ໄປ.